ເກີບຂາດ. ຈວດດີໆ ພີ່ນ້ອງ ໄປສັ່ງກີ້ນີ້ໄດ້ນີ້ ມັນບາດມືເດ້. ເດີ ຄ່ອຍເດີ ຄ່ອຍເດີ. ລາວຫາມາຫຼາຍແຜ່ນ ສີຊັອກໂກແລັດ ເພິ່ນມາບາດດຽວເລີຍ ແປດແຜ່ນ. ໂອ້ ຕ້ອງໄປອັນເຊັກສຸຂະພາບສາຍຕາຈັກໜ້ອຍລະເດີ ເດີ. ເອົາ ມາເບິ່ງນຳກັນພີ່ນ້ອງເອີຍ ໝູ່ຄູ່ ສຸຂູສຸຄົນມື້ນີ້ເນາະ. ມາແລ້ວ ມາແລ້ວ ສັງກະສີ ສີເພິ່ນເລືອກເອງເດ້ພີ່ນ້ອງເອີຍເນາະ. ໄປພຸ້ນຄືບາດ ມັນພາດອັນນີ້ເນາະ. ໂອ້ ມັນຖືກກັບລົມເນາະ. ແມ່ນ ມັນປິວ ພາຍຸແບບຄ້າຍໆພາຍຸນ້ຳແກ່ງ ພີ່ນ້ອງເອີຍ. ໂອ້ ມາເຮັດເລີຍນີ້. ໂຕ ໂຍ ເບິ່ງເດີ ຄ່ອຍເດີ. ບາດມືເດ້ ເພິ່ນບໍ່ໄດ້ໃສ່ສົບມືຈັກຄົນເດ້. ປາໂທ້ ມືເດັກອີ່ຫຼີພີ່ນ້ອງ. ລະວັງເດີ ເຂົາກໍຍັງນ້ອຍໆເດ້ ຕະກີ້ບໍ່? ຂໍສູບບຸຫຼີນຳໝູ່ເນາະ. ໝູ່ໂຍນຖິ້ມເລີຍ ໂຍນຖິ້ມບໍ່ໃຫ້. ໂອ້ຍ ກະສູບນຳ ອັນນີ້ພັດ ເນາະ ເພິ່ນບັດໄຫ້ຜະລຶກອີ່ຫຼີ ໄຫ້ຜະລຶກອີ່ຫຼີ. ກິນເລືອດກິນເລືອດໃຊ້ແລ້ວແບບ ເຄີຍບໍ່ເຄີຍກິນ ກິນກໍກິນ. ແນວບໍ່ເຄີຍໄດ້ກໍເຄີຍເນາະ. ນອນກາງຄືນກໍຄິດໄດ້ບັດນີ້ເດ້. ຂອບໃຈເດີແມ່ໃຈດີ ທີ່ຊື້ສັງກະສີ ແລະ ໄມ້ສະຫຼາໃຫ້ລູກ. ຂໍໃຫ້ແມ່ຢູ່ດີມີແຮງ ຈຸກຍັງກິນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ. ເນາະ ຈວດຈາດຂະໜາດພີ່ນ້ອງເອີຍ. ໂທ້ ສັ່ງປຸບມາປັບໂລດ ອັນນີ້ພີ່ນ້ອງເອີຍເນາະ. ນີ້ ໂອ້ໂທ້ ສີຊັອກໂກແລັດ. ນີ້ ໂທ້ ນີ້ຫຼົບຂ້າງ ອັນນີ້ພີ່ນ້ອງເອີຍເນາະ. ນີ້ເຫຼັກຕະປູເນາະ 15 ໂລ. ໂທ້ ອຶບ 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 ລົດຂຶ້ນມາບໍ່ຮອດພີ່ນ້ອງເອີຍ ກໍໄດ້ໃຫ້ເພິ່ນຈອດຢູ່ຫັ້ນຫາມເອົາເນາະ. ລົງລ່າງ ລົງລ່າງ ລົງມາເບິ່ງຢູ່ ຖືກຢູ່ບໍ່ສີນີ້? ສີຊັອກໂກແລັດ ຮະ ຖືກຢູ່ບໍ່? ຕອນແລກກໍຊິເອົານຳໄປນຳມາຖືກ ມັນອັນດຽວກັນຢູ່ບໍ່ກັບສີຊັອກໂກແລັດກັບສີຕັບໝູ? ໂອ້ຍ ເວົ້າບໍ່ ຖືກແລ້ວບໍ່? ຖືກແລ້ວກໍລົງມາພີ້ເດີ. ນັ້ນເລີຍນະ ເຫັນເພິ່ນນີ້ໄປ ເຮັດຕະຫຼາດ. ອ່ະເນາະ ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ສ່ວນໄມ້ແປ້ນລົມ ບ່າວຈັນເອົາເປັນສີເປືອກມັງຄຸດ ມັນຫັກນາ ເນາະ ມັນຫັກນາ ເພາະວ່າ ສາມຄົນ ສາມຄົນນະ ມັນຫັກນາ. ຖ້າວ່າຊິເອົາສີເທົາກໍຢ້ານນ້ອງເພິ່ນບໍ່ມັກພີ່ນ້ອງເອີຍ ກໍເລີຍເອົາສີອັນນີ້ກ່ອນ ສ່ວນຕົວເຮືອນດຽວຈັ່ງວ່າກັນ. ອຶບ ແຜ່ນລະແສນ ອັນນີ້ພີ່ນ້ອງເອີຍເນາະ. ສັ່ງມາ 15 ແຜ່ນກ່ອນ. ເອົາໄວ້ໜ້າໂລດ ເອົາ ຊິໄດ້ເອົາໃສ່ມື້ນີ້ຢູ່ແລ້ວ. ໄດ້ບໍ່? ໄວ້ຄົນລະບ່ອນບໍ່ໄດ້ບໍ່? ຢ້ານວ່າສັງກະສີເດ້ ເພາະວ່າເປັນສະຫຼາເອົາແຍກກ່ອນ. ໄມ້ສາລາລາວຊິເອົາຂຶ້ນກ່ອນເນາະ. ໄມ້ສາລາເພິ່ນຕ້ອງໃສ່ແປ້ນລົມ. ອັນນີ້ບ່າວຈັນເລືອກມາເອງເດ້ ໂຕແປ້ນລົມມັນນີ້ເນາະ. ມັກຢູ່ບໍ່? ສີຊັອກໂກແລັດຄືກັນ ແຕ່ກະຕ່າງກັນ. ຮະ? ສະບາຍດີເດີ. ສະບາຍດີ. ຍິ້ມເປີຍລະບານ ມັນມີຢູ່ໃນຮ້ານເພິ່ນນັ້ນ ເປັນສີເທົາ ເທົາສະຫວ່າງ ບໍ່ແມ່ນເທົາເຂັ້ມເດ້ ເທົາສະຫວ່າງກັບສີນີ້ແຫຼະ ກໍເລີຍເອົາໂຕນີ້ມາກ່ອນ ເພາະວ່າສີຕົວບ້ານນັ້ນ ດຽວຈັ່ງເລືອກອີກທີໜຶ່ງເນາະ. ສີຕົວເຮືອນ ອັນນີ້ເອົາສີແປ້ນລົມມັນຊື່ໆເນາະ ສີແປ້ນລົມ ກໍເລີຍເອົາເປັນສີນີ້ພີ່ນ້ອງ. ເພິ່ນວ່າເພິ່ນມີແຕ່ສີເທົາກັບສີນີ້ນະ ວ່າຊິເອົາສີເທົາກໍວ່າຢ້ານມັນໂຫຼດກັນໂພດນະ. ເປັນແປ້ນລົມ ກໍເລີຍເອົາເປັນສີນີ້ພີ່ນ້ອງເອີຍ. ເອົາມາ 15 ແຜ່ນກ່ອນ ຄືຊິພໍຢູ່ເນາະ 15 ແຜ່ນເນາະ. ປຶບ ເຮີ້ຍ ໂອ້ ເກີບກັບພວກເກີບປັນ ເກີບຂາດ. ຈວດດີໆ ພີ່ນ້ອງ ໄປສັ່ງກີ້ນີ້ໄດ້ນີ້ເນາະ ບັດມື້ໄວກໍ ໂອ້ຍ ບັດມື້ຖ້າ ນອນເປັນຕື່ນບໍ່? ບາງມື້ກໍຖ້ານອນຈົນເທົ່າໃດຕື່ນ. ອັນນີ້ໄວມື້ນີ້ ຈວດຂະໜາດ ກຳລັງຊິກິນເນາະ ບ່າວຈັນ. ໂອ້ ເຈົ້າ ເຮັດໃສ່ຈ່ອງລາວເດ້ ຈ່ອງກັບເພິ່ນເດ້. ໂອ້ຍ ມື່ນ ຈັບເດີ ມັນຫັກເດ້. ກ້ອຍໄດ້ໆ ພີ່ນ້ອງ ມາແບບຄົບ ພີ່ນ້ອງເອີຍເນາະ. ເນາະ ມາແລ້ວພີ່ນ້ອງເອີຍ ມາແລ້ວ ເນາະ. ຊ່າງຈວດ ຂ້ອຍກໍຈວດຕາມເນາະ. ໂຢ ເອີຍ ບາດນີ້ ມາກໍສັ່ງປຸບ ເພິ່ນກໍຢຽບປັບໃຫ້ເລີຍເມື່ອກີ້ນີ້ພີ່ນ້ອງເອີຍເນາະ ຕາມລາຍການທີ່ເພິ່ນເຄີຍສັ່ງນຳບ່າວບຸນນັ້ນແຫຼະ ອັນໜຶ່ງອັນດຽວກັນ. ຄືຊິໄດ້ມຸງມື້ນີ້ເນາະ ພໍ່ຊ່າງເນາະ ຄືຊິແລ້ວຢູ່ມຸງມື້ນີ້ເນາະ. ຮະ? ຊິເປັນລົມກ່ອນແລ້ວ. ອໍ ຄັນວ່າແລ້ວໄວກໍໄດ້ມຸງ ຕ້ອງໄດ້ມຸງແຫຼະມື້ນີ້ ເພາະວ່າ ຊິໄດ້ຖ່າຍເນາະ. ແມ່ນ ຖ້າວ່າຍັງກໍຊິຍັງໂຕນ້ອຍນີ້ເບິ່ງ ວ່າເລັ່ງ ເພາະວ່າມັນເປັນທີ່ກັ້ງຟ້າກັ້ງຝົນນີ້ພີ່ນ້ອງ. ໃສ່ພັດລົມກໍໃສ່ແຕ່ຂ້າງໜ້າຫັ້ນ ມາໃສ່ຂ້າງໃດຂ້າງໜຶ່ງກ່ອນ ປູໄປເລີຍເນາະ. ແມ່ນ ໃນຮ້ານກໍມີໃຫ້ເລືອກບໍ່ຫຼາຍພີ່ນ້ອງເອີຍເນາະ ມີສອງສີ ຕາມທີ່ເພິ່ນຕ້ອງການນີ້ບໍ່ ອາຈານ? ລະວັງເດີ ຈັ່ງວ່າແລ້ວລາວ ນ້ອງເພິ່ນວ່າແມ່ນວ່າຊັ້ນ ຖືກຕ້ອງຢູ່. ແມ່ນຫຼືບໍ່? ແມ່ນບໍ່? ເປັນຈັ່ງໃດ ຖືກຢູ່ບໍ່? ຖືກຢູ່. ເຮີ້ຍ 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 ມັນບາດມືເດ້. ເນາະ ເດີ ຄ່ອຍເດີ ຄ່ອຍເດີ. ລາວຫາມາຫຼາຍແຜ່ນ ສີຊັອກໂກແລັດ ເພິ່ນມາບາດດຽວເລີຍ ແປດແຜ່ນ. ໂອ້ ຕ້ອງໄປອັນເຊັກສຸຂະພາບສາຍຕາຈັກໜ່ອຍລະເດີ ເດີ. ເອົາ ມາເບິ່ງນຳກັນພີ່ນ້ອງເອີຍ ໝູ່ຄູ່ ສຸຂູສຸຄົນມື້ນີ້ເນາະ. ມາແລ້ວ ມາແລ້ວ ສັງກະສີ ສີເພິ່ນເລືອກເອງເດ້ພີ່ນ້ອງເອີຍເນາະ. ໄປພຸ້ນຄືບາດ ມັນພາດອັນນີ້ເນາະ. ໂອ້ ມັນຖືກກັບລົມເນາະ. ແມ່ນ ມັນປິວ ພາຍຸແບບຄ້າຍໆພາຍຸນ້ຳແກ່ງພີ່ນ້ອງເອີຍ. ນີ້ ສີຊັອກໂກແລັດ ສີຊັອກໂກແລັດ. ໄປພຸ້ນ ໄປພຸ້ນເລີຍ ມັນບໍ່ເບິ່ງ ໄປພຸ້ນ. ອໍ ໂຕ ອັນນີ້ສະເພາະໂຕເຮືອນໃຫຍ່ໂຕນີ້ພີ່ນ້ອງເອີຍ. ລະດັບດຽວກັນເລີຍເນາະ. ແມ່ນ ບໍ່ຕ້ອງປັບເນາະ. 6 ແມັດ 83. ສວຍຍາວເລີຍ. ອັນນີ້ເປັນເກຣດດີສຸດໃນຮ້ານພີ່ນ້ອງເອີຍເນາະ. ເພິ່ນວ່າຂຶ້ນໄປເຕັ້ນລຳວົງກໍໄດ້ວ່າຊັ້ນ ຄັນບໍ່ຢ້ານມັນທະລຸລົງມາ ເພິ່ນວ່າຂຶ້ນໄປຢຽບໂລດວ່າ. ຢ່າງນ້ອຍຢຽບໄດ້ແທ້ແນ່ນອນ. ແມ່ນ. ສະບາຍເລີຍເວລາມຸງ. ມຸງເລີຍ ຢຽບເລີຍເພິ່ນບອກເນາະ. ນີ້ ໂຕ ໂຍ ເພິ່ງເດີ ຄ່ອຍເດີ. ບາດມືເດ້ ເພິ່ນບໍ່ໄດ້ໃສ່ສົບມືຈັກຄົນເດ້. ປາໂທ້ ມືເດັກອີ່ຫຼີພີ່ນ້ອງ. ເນາະ. ແປັບດຽວ ເບິດແລ້ວບໍ່? ຍັງເນາະ. ອ່ະເນາະ ກະຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ມື້ນີ້ກະມາເປັນສະພານບຸນໃຫ້ທາງແມ່ໃຈບຸນເພິ່ນຢູ່ທາງສະວິດເຊີແລນພີ່ນ້ອງເອີຍ. ແມ່ເພິ່ນຂໍເປັນພາກສ່ວນນີ້ເນາະ ພາກສ່ວນສັງກະສີ ແມ່ເພິ່ນກະເລີຍສົ່ງເງິນມາໃຫ້ພີ່ນ້ອງເອີຍເນາະ 11 ລ້ານເນາະ. ສະເພາະອຸປະກອນຄົບເລີຍ ສັງກະສົງກະສີ ເປັນນັອດເປັນແນັດພີ່ນ້ອງເອີຍເນາະ ຢ່າງດີເລີຍ. ແມ່ເພິ່ນວ່າເອົາເກຣດທີ່ມັນມາດຕະຖານວ່າຊັ້ນພີ່ນ້ອງເອີຍເນາະ ມັນຈັ່ງຢູ່ໄດ້ທົນໆນານໆເນາະ. ໄດ້ເຮັດໃຫ້ແລ້ວກະຢາກເຮັດໃຫ້ມັນງາມວ່າຊັ້ນ. ໂອ້ຍເນາະ ສາທຸພີ່ນ້ອງເອີຍເນາະ ຂອບພະຄຸນທາງແມ່ເພິ່ນຫຼາຍໆເນາະ. ຂໍໃຫ້ແມ່ຈົ່ງມີແຕ່ຄວາມສຸກເນາະ ຄວາມຈະເລີນເດີເນາະ. ມອບສິ່ງກັນຟ້າກັນຝົນໃຫ້ແກ່ຄອບຄົວຂອງນ້ອງເພິ່ນ ກະຂໍໃຫ້ມີແຕ່ຄວາມຮົ່ມເຢັນໃນຊີວິດເນາະ. ຄິດເງິນໄດ້ເງິນ ຄິດຄຳໄດ້ຄຳ ພີ່ນ້ອງເອີຍເນາະ. ສາທຸພີ່ນ້ອງເອີຍເນາະ. ມາແລ້ວ ໂອ້ ຊື້ ປຶບ ປິດໄວ້ ປິດໄວ້ ໄດ້ ໂອເຄ ຍາວເລີຍ ແປັບດຽວເນາະ. ຂອບໃຈເດີນ້ອງເດີ ຂອບໃຈຫຼາຍໆເດີນ້ອງເດີ ຂອບໃຈ ຂອບໃຈ. ໂອກາດໜ້າຊິເອີ້ນໃຊ້ໃໝ່ເນາະ. ແມ່ນ ເປັນສີຕາມທີ່ນ້ອງເພິ່ນຢາກໄດ້ພີ່ນ້ອງ. ແຕ່ວ່າສີແປ້ນລົມນີ້ ບ່າວຈັນເລືອກເອງໂຕນີ້ເນາະ ເພາະວ່າມັນມີແຕ່ເທົ່ານີ້ນະ. ລາວວ່າລາວເຂົ້າຫ້ອງນ້ຳຫຼາຍລອບແລ້ວ ແມ່ນ ມື້ນີ້ນະ ແມ່ນບໍ່ລູກ? ຫຼືວ່າອາການແບບວ່າບໍ່ຄ່ອຍໄດ້ປານໃດ. ທ້ອງເສຍ ເນາະ ກິນນ້ຳຫຼາຍໆເດີ. ຕ້ອງຫາອັນນ້ຳເກືອແຮ່ມາໃຫ້ລາວກິນແລ້ວ. ກິນນ້ຳຫຼາຍໆເດ້ເນາະ. ເຮົາກໍບໍ່ໄດ້ໃຫ້ເພິ່ນປີ້ນໃຫ້ຊ້ຳເນາະ ເຮີ້ຍ ອັນໜຶ່ງເນາະ ບໍ່ເຫັນສີມັນຊ້ຳເດ້ນີ້. ປີ້ນບໍ່ເຮີ້ຍ ເນາະ ປີ້ນເນາະ ປີ້ນໃຫ້ FC ເບິ່ງເນາະ. ມາ ເອົາເພິ່ນ ສີຊັອກໂກແລັດ ປຶບ ຄັກບໍ່ບາດນີ້? ໂອ້ ສີຖືກໃຈຢູ່ພີ່ນ້ອງເອີຍ. ແມ່ນບໍ່? ສີຊັອກໂກແລັດບໍ່? ສີນີ້ບໍ່? ຖ້າວ່າເຈົ້າເລືອກສີອື່ນນັ້ນ ແມ່ນບໍ່ມີເນາະ. ດີເທົ່າວ່ານ້ອງເພິ່ນເລືອກສີນີ້ ກໍເລີຍໄດ້ພໍດີເນາະ ເກດລາຄາແພງ. ປາຍ 2 ປີກໍເລີ່ມຈືດແລ້ວ. ງາມ ງາມ ງາມ. ມາຄົບຢູ່ບໍ່? ໃສ່ເຫຼັກຕະປູເດ້ ອັນນີ້ບໍ່? ອັນນີ້ເຫຼັກຕະປູເດີ ເຫຼັກຕະປູ. ວ່າເນາະ ຈະພັດເບິ່ງຢູ່ນີ້ ແດງ ແດງແບບ ໂອ້ ເປັນໄດ ລອງດູ ຢ່າໄປຈັບຄົມມັນຕິລະ. ງາມ ງາມ ພີ່ນ້ອງເອີຍເນາະ ສີນ້ອງເພິ່ນເລືອກ ງາມຫຼາຍ. ອັນນີ້ມັນກໍຊິພຸ້ນຢູ່. ນ້ອງເພິ່ນມັກສີນີ້ ເຂົາວ່າມັກແບບນີ້ວ່າ ແມ່ນບໍ່? ໂອ້ ຄືວ່າມັກແບບ ສີເຊື້ອລານະ ມັນມີເປືອກມັງຄຸດນັ້ນແຫຼະ ສີເຊື້ອລາ. ມີແຕ່ແບບນັ້ນ ມີແຕ່ແບບນີ້ ລາວເຮົາກໍເອົາມາແຕ່ແບບນີ້ ເຈົ້າບໍ່ໄດ້ເອົາມາແບບຢ່າງອື່ນ. ຖ້າແບບນີ້ຍັງບໍ່ມີເດ້. ນີ້ນະມັນບໍ່ມີ ໄມ້ຜາ ສີຢ່າງອື່ນທົ່ວໄປເນາະ. ແມ່ນ ມີແຕ່ສີເປືອກມັງຄຸດຫັ້ນ ແລ້ວກໍແດງ ແດງເຂັ້ມແບບເຮືອນນ້ອງ ອັນນັ້ນຫັ້ນ ແດງແຈັດແບບເຮືອນນ້ອງຫົວຫັ້ນ. ສີອັນວ່າແລັກເກີເນາະ. ແມ່ນ ກໍສີເທົາ ແລ້ວກໍສີຟ້າ ມັນມີປະມານສີ່ສີ ແຕ່ວ່າສີແບບນີ້ນັ້ນ ໄມ້ຜາຍັງບໍ່ມີ. ຍັງບໍ່ທັນມີ. ດຽວລົມກັບນ້ອງເພິ່ນໃໝ່ອີກກ່ອນເນາະ ເອົາສີມາວັດໃຫ້ນ້ອງເພິ່ນເລືອກອີກທີໜຶ່ງ ໂຕບ້ານ. ບໍ່ ລອບທ່ຽງນີ້ ໄມ້ເນາະ. ມັນຊິມີແຕ່ໂຕນີ້ພີ່ນ້ອງ ສີເປືອກມັງຄຸດ ມັນກໍຄ້າຍໆກັບໂຕນັ້ນຢູ່ ແຕ່ວ່າ ແຕ່ວ່າໂຕນີ້ຊິຄ່ຳກວ່າເນາະ. ໂຕນັ້ນມັນສີຊັອກໂກແລັດກວ່າ. ໃສ່ຂາວ ຂາວຢູ່ແລ້ວພີ່ນ້ອງເອີຍ ໃສ່ແຂ້ວ. ແຂ້ວແມ່ນແລ້ວ ແຂ້ວກໍຖືກວ່າ ຖ້າບໍ່ມີແຂ້ວກໍມຸງບໍ່ໄດ້. ເອົາໃຫ້ເພິ່ນເຮັດລອງເບິ່ງ. ໃຫ້ເຈົ້າຂອງເຮືອນມື້ນີ້ທ້ອງເສຍແຮງແລ້ວ. ເອົາ ຫາແນວມາກິນລະ. ເອົາ ທີນີ້ກໍມີແຕ່ໃຫ້ທາງທີມຊ່າງເພິ່ນລົງມືເນາະ. ຊິໄວຊິຊ້າກໍຢູ່ນຳຊ່າງເພິ່ນບາດນີ້ພີ່ນ້ອງເອີຍ. ເຫັນທາງຄອມເມັນທີ່ເພິ່ນວ່າ ຄືບໍ່ໃຫ້ຊ່າງເພິ່ນເຮັດເປັນຫຼັງເປັນຫຼັງໃຫ້ມັນແລ້ວໄປເລີຍ ວ່າຊັ້ນນະ. ອໍ ແບບທາງບ່າວຊຽງເພິ່ນຊິເອົາໄປທາງເຮືອນແມ່ນ້ອງເອິງບໍ່? ແມ່ນ ແມ່ນ ວ່າຊິໄດ້ກັບໄປກັບມາຊັ້ນນະ. ທາງ FC ເພິ່ນວ່າຄືບໍ່ໃຫ້ບ່າວຈັນຄຸຍກັບທາງບ່າວຊຽງ ແລ້ວກໍໃຫ້ແລ້ວເປັນຫຼັງ ໃຫ້ມັນ ຄຳວ່າເຮັດຕໍ່ເນື່ອງເລີຍກໍບໍ່ດົນເດ້. ແມ່ນ ປະມານອາທິດປາຍ ອາທິດປາຍກໍແລ້ວແລ້ວ. ແມ່ນ ເພາະວ່າຖ້າອຸປະກອນຫຍັງຄົບນີ້ກະເພິ່ນໄວຢູ່ແລ້ວນະ. ຄຳເວົ້າເລື່ອງອຸປະກອນເຮົາກໍຖືວ່າມັນກໍຍັງບໍ່ໄດ້ວ່າເຖິງທີ່ວ່າຂາດເນາະ. ແມ່ນ ກະໄມ້ນີ້ແຫຼະ ຕອນນີ້ວ່າລຸງໜວດເອີຍ 10 ເຊັນເນາະ ກັບ 18 ບໍ່? ໄມ້ 18. ບໍ່ແມ່ນໄມ້ໜ້າ 10 ໄມ້ໜ້າ 5 ຄູນ 10. ນີ້ໆ ໂຕນີ້ ຕົງມັນບໍ່ນັ້ນ. ອໍ ຕົວປູນີ້ເນາະ. ໂຕເຮົາຊິປູແປ້ນໃສ່ນີ້ ເພາະວ່າຕ້ອງຕໍ່ໄດ້ເນາະ. ມັນໄດ້ຕັດຫຼາຍແຫຼະ ມັນບໍ່ພໍ. ໄມ້ສາມເສັ້ນໄດ້ຕໍ່ສອງເສັ້ນເດ້. ສາມເສັ້ນໄດ້ສອງເສັ້ນ. ແມ່ນ. ກໍເລີຍອັນວ່າຍັງຂາດຢູ່ 10 ເສັ້ນ ແລ້ວກໍໄມ້ໂຕເຮັດບັນໄດຫັ້ນສອງເສັ້ນ ພີ່ນ້ອງເອີຍເນາະ. ຢ້ານໄດ້ໄປສັ່ງຢູ່ໃນຮ້ານເພິ່ນຢູ່ ຮ້ານຢູ່ບ້ານແກ້ງທອງນີ້ ໃຫ້ເພິ່ນແກ່ມາໃຫ້. ຂຶ້ນເດ້ອັນນັ້ນເນາະ. ລາຄາ ແຕ່ວ່າລາຄາມັນໜັກຊິໂລດຂຶ້ນແດ່ ແຕ່ວ່າກະຈຳເປັນແຫຼະເນາະ ມັນ ມັນກໍຕ້ອງຈຳເປັນເນາະ. ມັນ ຖ້າເຮົາຊິສັ່ງນຳ ມັນຂາດບໍ່ຫຼາຍປານໃດ. ຮ້ານຄ້າເພິ່ນດີໆ ກະມັນ ເພິ່ນບໍ່ມາສົ່ງນະ ມັນອັນນັ້ນ ມັນກະເທີນ ມັນໜ້ອຍເດ້ເນາະ. ຈຳເປັນແລ້ວພີ່ນ້ອງເອີຍ. ຄັນສັ່ງເປັນຄິວນີ້ມັນກະຊິອັນນັ້ນກວ່າ ແຕ່ວ່າມັນແບບໃຊ້ບໍ່ຂະໜາດນັ້ນ. ມັນໄມ້ເຂົ້າຮ້ານລາຄາມັນກໍຕ່າງກັນ. ແມ່ນ ໄມ້ຂັດ ແຕ່ວ່າໄມ້ເຂົ້າຮ້ານນີ້ຊິເກດງາມກວ່ານີ້. ລາຄານີ້ເກືອບເຄິ່ງຕໍ່ເຄິ່ງນະ ກັບເສັ້ນທີ່ເຮົາຊື້ຢູ່ຕົວນີ້ນະ ແຕ່ວ່າໄມ້ລະດັບດຽວກັນພີ່ນ້ອງ. ລໍລຸ້ນເບິ່ງບາດນີ້ພີ່ນ້ອງ ໃສ່ຫຼັງຄົງຫຼັງຄາແລ້ວຊິເປັນຈັ່ງໃດເນາະ ຄວາມງົດຄວາມງາມຂອງບ້ານຫຼັງນີ້. ສ່ວນ ເພິ່ນກໍກຳລັງກົບກຳລັງເຫຼົາໄມ້ທຸກເສັ້ນ ຖືກການກົບເຫຼົາເບິດເລີຍພີ່ນ້ອງເອີຍເນາະ. ເອົາ ໃສ່ມາ ຫັນໜ້າມາພີ້ກ່ອນບາດນີ້ພີ່ນ້ອງເອີຍເນາະ. ໃສ່ ເປັນຈັ່ງໃດອາການນະ ບອກອ້າຍມຶງດູ ເປັນຈັ່ງໃດໃນທ້ອງໃນໄສ້? ມັນປວດຂີ້ ບໍ່ໄດ້ເປັນອັນນັ້ນ. ແປວ່າມັນ ເຈົ້າຖ່າຍຈັກເທື່ອແລ້ວມື້ນີ້? ຫ້າ ຫ້າເທື່ອແລ້ວ. ປ້າ ທ້ອງເສຍເດ້ນະເນາະ ຕ້ອງ ເທື່ອແລ້ວ ຕ້ອງໄດ້ກິນອັນນ່າ ຕ້ອງໄປຊື້ເນາະ ນ້ຳອັນນັ້ນມາໃຫ້ນ້ອງເພິ່ນກ່ອນຊະພີ່ນ້ອງເອີຍ. ເກືອແຮ່ ເກືອແຮ່ ແຕ່ມາແຊ່ໃສ່ນ້ຳໃຫ້ເຈົ້າກິນນະ ມັນທົດແທນເນາະ. ບໍ່ ຂ້ອຍເອົາອອກແລ້ວ ເອົາອອກແລ້ວ. ບໍ່ແມ່ນ ຄົນລະອັນນັ້ນກັນ. ເຈົ້າໄປກິນຫຍັງມາມື້ວານ? ກິນຕຳ ກິນຕຳ. ໂອ້ ບໍ່ໄດ້ເປັນຢາລະບາຍ ອັນດີທັອກທ້ອງນີ້ເອງ ອັນນີ້ພີ່ນ້ອງເອີຍ. ເຈີຕຳໄມ້ສູດອ້າຍນີ້ແຮງຄັກ. ນັ່ງຢູ່ຊື່ກໍອອກເລີຍນະ. ໂອ້ຍ ເພາະວ່າເຮົາກິນຕຳຊ່ວງໜ້າຝົນແດ່ເນາະ. ມັນກະ ເອົາ ບໍ່ເປັນຫຍັງດອກ ມັນຖອກ ອັນຖ່າຍທ້ອງຊື່ໆດອກ ພີ່ນ້ອງເອີຍ. ກິນນ້ຳເດີ ກິນເຂົ້າເດີ ເຈົ້າຕ້ອງກິນເຂົ້າເດ້. ກິນເຂົ້າແລ້ວເດ້ ຄືມັນປວດແດ່. ເຮົາຕ້ອງກິນເຂົ້າໜຽວລົງໄປ ມັນຈັ່ງຊິຊ່ອຍໄດ້ແດ່ເນາະ. ກິນນ້ຳຫຼາຍໆ ກິນນ້ຳ ດື່ມນ້ຳຫຼາຍໆ ເພາະວ່າເຮົາຖ່າຍເລື້ອຍແລ້ວມັນເສຍນ້ຳ ຮ່າງກາຍເຮົາຊິເຮັດໃຫ້ເຮົາເມື່ອຍໄດ້ບັດເດີເນາະ. ພັກຜ່ອນນຳ. ນ້ອງທິງຢູ່ເຮືອນບໍ່? ຢູ່ ຢູ່ເນາະ. ໂອ້ ດຽວຈັກໜ້ອຍ ອັນ ລາວບ່າວຊິໃຫ້ເຈົ້າພາໄປຫາລາວ ແລ້ວກໍຊິຈ່າຍເງິນຄ່າຂຸດດິນແດ່. ລາວຂຸດແລ້ວແລ້ວບໍ່ເນາະ? ຈັກແຫຼະ. ມັນບໍ່ໄດ້ເບິ່ງນຳລາວບໍ່? ໂດຍ. ເອົາ ນີ້ແຫຼະ ມື້ນີ້ກໍທາງອ້າຍຊື້ສັງກະສີເນາະ ແລ້ວກໍໄມ້ຝາເຊີລ່າ ໄມ້ຝາເຊີລ່ານີ້ກະແຜ່ນລະແສນ ພໍດີລ້ານຫ້າ ອັນນີ້ພີ່ນ້ອງເອີຍເນາະ. ພໍດີ ເມື່ອກີ້ນີ້ສັງກະສີກະປະມານ 12 ລ້ານປາຍ ກະຕີໄປ ບໍ່ແມ່ນ 11 ລ້ານປາຍ ກະຕີໄປ 11 ນັ້ນແຫຼະພີ່ນ້ອງເອີຍເນາະ 11 ລ້ານ ສະເພາະສັງກະສີເນາະ ເປັນຢ່າງດີເລີຍ ໂຕໜາ ວ່າຊັ້ນຊະ. ແລ້ວກະໂຕນີ້ມາບວກໂຕນີ້ລ້ານຫ້າ ກະເປັນ 12 ລ້ານ 5 ແສນ ຈ່າຍໄປມື້ນີ້ພີ່ນ້ອງເອີຍເນາະ. ອັນນີ້ເປັນພາກສ່ວນຂອງທາງແມ່ໃຈດີທີ່ເອົາໃຫ້ເຈົ້າມື້ວານນີ້ແຫຼະ ເຂົ້າຂອງນະ. ໂດຍ. ໂຕຄົນຮ້ອງນຳຫຼັງແຊວໆ ມື້ວານນີ້ ຄິດວ່າຂຶ້ນເຮືອນນະບໍ່ວະ? ບໍ່ ເນາະ. ຄິດວ່າອັນ ຊາວບ້ານເພິ່ນຄິດວ່າອັນຂຶ້ນເຮືອນນະ ເອົ້າ ເຮືອນຍັງບໍ່ແລ້ວກໍຂຶ້ນນະບໍ່ວ່າຊັ້ນ. ຍັງ. ຂົນເຂົ້າຂົນຂອງມາຫຼາຍເດ້ ເພິ່ນຄິດວ່າເຮົາຂຶ້ນເຮືອນມື້ວານເນາະ. ບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນ. ນັ້ນແຫຼະເນາະ ມື້ນີ້ກະແມ່ເພິ່ນຂໍເປັນເຈົ້າພາບທາງສັງກະສີນຳ ພີ່ນ້ອງເອີຍເນາະ. ແມ່ໃຈດີຈາກທາງສະວິດເຊີແລນເນາະ ເພິ່ນກະຮັກແພງເຈົ້າຄືລູກຄືຫຼານ ພີ່ນ້ອງເອີຍເນາະ. ຢາກເຫັນເຮືອນຫຼັງນີ້ມີຄວາມງາມ ມີຄວາມຮົ່ມເຢັນ ທັງຜູ້ຢູ່ ແລະ ຜູ້ໃຫ້ເນາະ ພີ່ນ້ອງເນາະ. ກະມີແຕ່ຝາກໃຫ້ນ້ອງຂອບໃຈເພິ່ນແດ່ເດີເນາະ. ຂອບໃຈແມ່ໃຈດີເນາະ. ຂອບໃຈແບບໃດກໍໄດ້ເນາະ. ເນາະ ແບບໃດກໍໄດ້ໃນສະໄຕຂອງເຈົ້າເນາະ ແບບໃດກໍໄດ້ເນາະ ເວົ້າໂລດເນາະ. ອອກຈາກໃຈເຈົ້າຫັ້ນນະເນາະ. ເຈົ້າຄິດແນວໃດ ເຈົ້າຢາກບອກເພິ່ນແນວໃດ ບອກໂລດ ພີ່ນ້ອງເນາະ. ແມ່ເພິ່ນນັ່ງເບິ່ງຢູ່ເດ້ນີ້. ເຮົາກໍແບບວ່າອວຍພອນໜ້ອຍດຽວກໍຊິໄດ້ເນາະ. ໄດ້. ໂດຍ. ແມ່ຫຍັງກໍ ແມ່ໃຈດີ. ຂອບໃຈເດີແມ່ໃຈດີ ທີ່ຊື້ສັງກະສີ ແລະ ໄມ້ສະຫຼາໃຫ້ລູກ. ຂໍໃຫ້ແມ່ຢູ່ດີມີແຮງ ຈຸກຍືນຈຸກຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ. ໄດ້ບໍ່? ໄດ້ແລ້ວ ເກັ່ງເດ້ນີ້. ຕົກໃຈ. ໂອ້ ກະລຸງນວດແຫຼະສອນເຮົາ ແບບວ່ານັ່ງແບບນີ້ ຄືສອນແຫຼະ ເອົາມາຫຼິ້ນນຳຊື່ໆ ກັນ ໄດ້ແຕ່ເກັບກໍມາຫຼິ້ນ. ແມ່ນເນາະ. ລູກເພິ່ນໃຈດີແຮງລູກ. ກະບໍ່ເປັນຫຍັງເນາະ ສ່ຳນີ້ລະຄ່ອຍຮຽນໄປເນາະ ອ້າຍບໍ່ໄດ້ກົດດັນເດີເນາະ. ມີແຕ່ເຈົ້າຄິດແນວໃດເຈົ້າກໍເວົ້າໂລດເນາະ. ເຈົ້າຢາກຂອບມຸກຂອບໃຈເພິ່ນໃນສະໄຕແບບເຈົ້າກໍແລ້ວແຕ່ເນາະ ເນາະ ບໍ່ເປັນຫຍັງພີ່ນ້ອງເອີຍ. ມີແຕ່ນີ້ແຫຼະ ໂຟກັສເລື່ອງເຮືອນເລື່ອງຊານ ສ່ວນເລື່ອງການຢູ່ຂອງຊຸມເຈົ້າ ດຽວບັດມື້ຂຶ້ນເຮືອນຂຶ້ນຊານແລ້ວເນາະ. ໂດຍ. ດຽວອ້າຍຊິໃຫ້ທາງນາຍບ້ານເພິ່ນ ແລ້ວກະມີມາມອບກຳມະສິດໃຫ້ເດີ. ໂດຍ. ມອບກຳມະສິດໃຫ້ຢູ່ນຳກັນຖືກຕ້ອງຫັ້ນແຫຼະ. ເລື່ອງນັ້ນດຽວພໍ່ຈັດການເອງ ພໍ່ບອກວ່າຈັດການເອງກໍ ເພິ່ນເຈົ້າຊິລົມກັນເອງບໍ່? ໂດຍ. ຖ້າເພິ່ນເຮັດຫຍັງກໍຕາມໃຈເພິ່ນແລ້ວ ເຮົາບໍ່ຂັດແລ້ວ. ບໍ່ ດຽວອ້າຍຊິ ເພາະວ່າປ້າລຸງຫຼາຍຄົນກະໃຫ້ຄວາມສົນໃຈຫຼາຍກ່ຽວກັບເລື່ອງນີ້ນະ. ມັນຍາກ ເວລາເຮົາຂັດຄອບຄົວຕົວເອງມັນຍາກນະ ບໍ່ຕ້ອງຂັດກໍໄດ້ ຕາມໃຈເພິ່ນເລີຍ ເພິ່ນເຮັດຫຍັງກໍເຮັດ. ບໍ່ ແບບວ່າຢາກໃຫ້ຊຸມເຈົ້າຖືກກັນເນາະ. ກໍຕ້ອງຖືກກັນ ເພາະວ່າພໍ່ເດ້ ພໍ່ເປັນນຳເດ້. ເຮົາກໍເວົ້າ ອ້າຍຊິບອກເພິ່ນດອກ ເພິ່ນນະ ໃຫ້ອັນ ທາງພໍ່ແມ່ພີ່ນ້ອງເພິ່ນ ຜູ້ທີ່ເຮັດເຮືອນໃຫ້ເຈົ້າຫັ້ນແຫຼະ ເພິ່ນກະຢາກເຮັດໃຫ້ມັນຖືກຕ້ອງ ຢ້ານຄືເຈົ້າເວົ້າຫັ້ນແຫຼະ ເນາະ. ຂ້ອຍກໍຢ້ານ ໃນພາຍພາກໜ້າເນາະ. ຂ້ອຍບອກພໍ່ວ່າ ຂ້ອຍກໍຢ້ານກັນ ພໍ່ບອກບໍ່ເປັນຫ່ວງ ຂ້ອຍກໍຊ່າງມັນເຖາະ ຂ້ອຍກໍບໍ່ຂັດຂ້ອງອີ່ຫຍັງເລີຍ. ເອີ ຢ່າດອກ ອັນນີ້ ເພິ່ນບອກວ່າຮັກຂ້ອຍ ຮັກຂ້ອຍນະ ອ້າຍກໍວ່າບອກບໍ່ຖິ້ມດອກເຈົ້າ ຖ້າວ່າບໍ່ຖິ້ມເຮົາກໍບໍ່ໄດ້ເວົ້າອີ່ຫຍັງກໍໄດ້. ກໍດີແຫຼະເພິ່ນເວົ້າແບບນັ້ນ. ຢ້ານເພິ່ນອັນນັ້ນນະ ແຕ່ມື້ນີ້ກໍດີແລ້ວ. ເອີ ບອກແລ້ວ ແຕ່ວ່າເພິ່ນ ແພງກັນນີ້ຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ບໍ່ແມ່ນວ່າຊິເຮັດໃຫ້ຜູ້ໜຶ່ງຜູ້ດຽວ ຢູ່ນຳກັນເດີເນາະ. ແພງກັນ ເປັນໝ່ອງພັກພິງຊຸມເຈົ້າເນາະ ຊົ່ວຊີວິດ ຊົ່ວລູກຊົ່ວຫຼານ ເປັນເຮືອນກົກເຮືອນເຄົ້າຫັ້ນແຫຼະເນາະ. ຂ້ອຍກະແບບນັ້ນແຫຼະ ສຳລັບຂ້ອຍນີ້ ຂໍໃຫ້ຢູ່ແບບບໍ່ຕ້ອງຫ່າງກັນ ຢູ່ແບບຕະຫຼອດໄປຫັ້ນນະ. ກໍດີໃຈແລ້ວ ເນາະ ບໍ່ຕ້ອງແບ່ງເນາະ ບໍ່ຕ້ອງວ່າ ເອີຍ ນີ້ເຮືອນຂ້ອຍ ນີ້ຂອງຂ້ອຍ ເຈົ້າຊິໄປໃສກໍໄປ ແບບນັ້ນແຫຼະ ຂ້ອຍບໍ່ຢາກ ເນາະ. ຢາກໃຫ້ຖືກັນຕະຫຼອດໄປ ບໍ່ໃຫ້ວ່າໃນພາຍພາກໜ້າພຸ້ນແຫຼະ ດຽວຊິເຮັດໃຫ້ຢູ່ເນາະ. ດຽວຕອນນີ້ນະ ເອົາເຮືອນໃຫ້ມັນແລ້ວກ່ອນ ພີ່ນ້ອງເອີຍ. ເຮັດເຮືອນໃຫ້ມັນແລ້ວກ່ອນ ຂຶ້ນເຮືອນຂຶ້ນຊານຫຍັງຮຽບຮ້ອຍແລ້ວ ໃຫ້ຊຸມເຈົ້າມາຮ່ວມກັນເນາະ ລູກເຕົ້າ ເອື້ອຍອ້າຍເຈົ້າມາຄົບຄູ່ຄົນແລ້ວ ຈັ່ງຊິເວົ້າກັນອີກ. ຂ້ອຍຢາກໃຫ້ເອື້ອຍຂ້ອຍມາແຕ່ພຸ້ນນະ ຢາກໃຫ້ເພິ່ນ ເອື້ອຍເຈົ້ານະ ໂດຍ ລົງມາຫາຂ້ອຍແດ່. ເອີ ໂທຫາລາວເດີ. ຕິດຕໍ່ລາວໄດ້ແລ້ວບໍ່? ບໍ່ໄດ້ ຍັງບໍ່ໄດ້ຢູ່. ໂດຍ ໂອ້ຍ ເຮືອນຈົນຊິແລ້ວ ຍັງບໍ່ຈັກຢູ່ໄດ໋ນີ້ເນາະ. ເຮົາຄິດຮອດເພິ່ນແຮງນະ. ເອີ ໂອ້ ຕ້ອງຫາທາງຕິດຕໍ່ລາວເດີ. ຫາບໍ່ແລ້ວ ເນາະ ຕ້ອງໃຫ້ລາວມາຮ່ວມມື້ຂຶ້ນເຮືອນນີ້. ຊັ້ນລາວມາລອບໜ້ານີ້ ລາວບໍ່ຈື່ ລາວກາຍໄປເລີຍເດ້. ໂດຍ ນັ້ນແຫຼະ ລາວມາ ລາວບໍ່ແມ່ນເຮືອນແມ່ ລາວກາຍໄປຊາຍແດນເລີຍ. ເອີ ສີກະສີເທົ່າໆກັນເລີຍນະ. ເອີ ແຕ່ວ່າຢ້ານເພິ່ນຈື່ບໍ່ໄດ້ ເນາະ. ຍັງບໍ່ໄດ້ເຫັນແຕ່ຕອນມ້າງຕອນຫຍັງພີ່ນ້ອງເອີຍເນາະ ບໍ່ໄດ້ຕິດຕໍ່ກັນເລີຍວ່າຊັ້ນ. ໂອ້ ເນາະ ຕອນນັ້ນຍັງຕິດຕໍ່ໄດ້ຢູ່ ເພິ່ນວ່າຢ່າເອົາເຟສຂ້ອຍ. ເອົາເຟສ ໂທລະສັບອັນນັ້ນ ເຟສກໍບໍ່ໄດ້ ອັນນັ້ນຫຼິ້ນບໍ່ໄດ້ ແຕ່ນີ້ມີ ອໍ ໂຕເຟສອັນທີ່ອ້າຍຕັ້ງໃຫ້ນີ້ ທີ່ວ່າອັນລຸງໜວດເພິ່ນຕັ້ງໃຫ້ນີ້ແມ່ນຍັງບໍ່ໄດ້ກັນ? ໄດ້ ໄດ້ແລ້ວ. ເອີ ແຕ່ວ່າໂທລະສັບເກົ່າຂ້ອຍໄດ້ ເຂົາເວົ້າເດ້ ວ່າເຮົາຕັ້ງເຟສບໍ່ໄດ້. ເອື້ອຍເຈົ້າຫັ້ນນະ ກັບໂທລະສັບໂຕໃໝ່ນີ້ຍັງບໍ່ທັນໄດ້ເປັນໝູ່ກັນບໍ່? ໂດຍ ຍັງບໍ່ທັນ. ເພາະວ່າຕິດຕໍ່ກັນໃນເບີ ແຕ່ວ່າບໍ່ໄດ້ຮັບສາຍ. ເອົາ ດຽວຈັ່ງວ່າກັນຊະເນາະ ລາວຊິມາເຊີໄພບໍ່ຈັກ. ມັນເຊີໄພແນວໃດ ຢູ່ໄພແລ້ວກໍເຊີໄພແບບນີ້. ເອົ້າ ແບບວ່າລາວມາແບບວ່າມື້ຂຶ້ນເຮືອນເລີຍຊິ. ໂອ້ຍ ມາຂຶ້ນເຮືອນແລ້ວເດ້ ຖ້າບໍ່ຕິດຕໍ່ກັນແບບນີ້ກໍບໍ່ດີແຫຼະ. ເຮັດຈັ່ງໃດເນາະ. ເອົ້າ ພໍ່ເຈົ້າໄປໃສແລ້ວມື້ນີ້? ໄປຕັດຜົມແລ້ວບໍ່? ຍັງ ຍັງຢູ່. ໂດຍ ເຂົາວ່າຕັດຜົມຊະ ແຕ່ວ່ານ້າບ່າວໃຫ້ໄປຕັດ ກໍຕ້ອງຕັດແຫຼະ ຊິກະເຊື່ອໄວ້ແບບນີ້ເຮັດຫຍັງ ວ່າໃຫ້ຕັດກໍຕ້ອງຕັດ. ແຂງແຮງຂຶ້ນແລ້ວລາວກໍເນາະ. ເອີ ລາວເຮັດເປັນຢູ່ບໍ່ຈົກນະ? ຈົກເດ້. ຖອກນ້ຳຮ້ອນໃສ່ຈົກ ຄົນໆໆ ຍັງບໍ່ທັນໄດ້ກິນບໍ່? ຍັງ. ເອີ ດຽວພາກັນຕົ້ມນ້ຳຮ້ອນໃສ່ ພາເຮັດກິນເດີ. ນີ້ແຫຼະ ແຕ່ວ່າເຮັດບໍ່ເປັນໃຊ່ບໍ່ຈັກ. ເອົາ ຖອກນ້ຳຮ້ອນໃສ່ຊື່ໆ ແລ້ວກໍໂຄລົນໂຄລົນເນາະ. ໂຄລົນ. ເອີ ຄົນໆ ເອົາບ່ວງຄົນໆ ມັນກໍເປັນຈົກກິນແຊບ ຈົກທີ່ອ້າຍຊື້ມາໃຫ້ລາວ. ອໍ. ດຽວຈັ່ງພາກັນເຮັດກິນພີ່ນ້ອງເອີຍເນາະ. ເອີ ຖືກໃຈຢູ່ເນາະນີ້ເນາະ. ຖືກໃຈ. ອັນນີ້ເດ້ຊະ? ນີ້ບໍ່? ໂຕນີ້ເປັນແປ້ນລົມມັນຊື່ໆ ແຕ່ວ່າໂຕເຮືອນນະ ດຽວຊິຖາມເຈົ້າອີກລອບໜຶ່ງ. ຖືກຢູ່. ຊິເອົາສີຫຍັງກະຕ້ອງເບິ່ງແຫຼະພີ່ນ້ອງເອີຍເນາະ ເພາະວ່າມັນຊິມີສີ່ສີ ເອົາສີງາມໆເນາະ. ສີນີ້ກະມັນກະຊິ ຄຳວ່າເອົາສີນີ້ກະຊິແບບເຮືອນນ້ອງໂຮຍອງນີ້ ແຕ່ວ່າເອົາເປັນສີແນວອື່ນກະມີ ດຽວອ້າຍຊິຖ່າຍຮູບມັນມາໃຫ້ເດີ ແລ້ວໃຫ້ເຈົ້າເລືອກເນາະ. ເອີ ກໍຕ້ອງໃຫ້ນ້ອງເພິ່ນເລືອກຫັ້ນແຫຼະພີ່ນ້ອງເອີຍເນາະ. ກໍມີຫຼາຍປ້າລຸງເພິ່ນຫຼາຍຜູ້ຫຼາຍຄົນ ຢາກໃຫ້ທາງບ່າວຈັນມອບກຳມະສິດໃຫ້ເປັນຂອງນ້ອງເພິ່ນເນາະ ເພາະວ່າເຮືອນຫຼັງນີ້ນະ ຮູ້ຈັກ ແລ້ວກະພໍ່ແມ່ພີ່ນ້ອງເພິ່ນຮູ້ເຫັນ ເພາະນ້ອງເພິ່ນວ່າຊັ້ນພີ່ນ້ອງເອີຍ. ບໍ່ຕ້ອງມອບກໍໄດ້ ໃຫ້ຂ້ອຍແບບວ່າ ຂໍແຄ່ຮັກແພງກັນຊື່ໆນະ ຕະຫຼອດໄປ ຈົນເຖົ້າພຸ້ນແຫຼະ. ດຽວອ້າຍຊິເຮັດໃບຮັກແພງໃຫ້ເນາະ. ບໍ່ແມ່ນວ່າໃຫ້ມອບໃຫ້ເຈົ້າ ແຕ່ວ່າເຮັດໃບຮັກແພງໃຫ້. ມອບໃຫ້ຂ້ອຍ ແຕ່ຂ້ອຍກໍບໍ່ຮັບ ແຕ່ເວົ້າເລີຍ ເພາະວ່າ ຊິເຮັດໃບຮັກແພງ ຢ້ານອ້າຍເສຍໃຈ ໃຫ້ຖືກກັນນະ. ບໍ່ໃຫ້ເຈົ້າຜູ້ດຽວ ບໍ່ໃຫ້ ແຕ່ຊິໃຫ້ແບບວ່າຖືກກັນເບິດ. ດຽວອ້າຍຊິເຮັດໃບແບບນັ້ນໃຫ້ເດີ. ໂດຍ. ໂອເຄເນາະ. ຊິເຮັດແບບຖືກກັນເບິດຄູ່ຄົນເດີເນາະ. ແບບມື້ແລ້ວເຮືອນກ່ອນ. ຂ້ອຍບອກ ເຂົາບອກອາທາງຊື່ໆ ສຳລັບຂ້ອຍ ຂ້ອຍຮັບໄດ້ເບິດ. ບອກອາທາງນີ້ແຫຼະ ມັນຍາກທີ່ສຸດ. ໄດ້ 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 ບໍ່ມີບັນຫາດອກພີ່ນ້ອງເອີຍເນາະ. ເອົ້າ ສະ ມີແຕ່ວ່າຄລິບນີ້ທາງບ່າວຈັນໄປທາງອື່ນກ່ອນເດີ. ໂດຍ. ດຽວຊິເຂົ້າມາຫາໃໝ່ອີກເນາະ ຈົນເຮືອນແລ້ວພຸ້ນແຫຼະ. ຊິໄດ້ເຫັນໜ້າອ້າຍດົນເຕີບຢູ່ບາດນີ້. ມັນກໍດີແຫຼະ. ໄດ້ເຫັນແຕ່ໜ້າລຸງໜວດ ສະໜິດແຕ່ນຳລຸງໜວດເລີຍເນາະ. ແຕ່ວ່ານ້າບ່າວກໍເມືອຕະຫຼອດເດ້. ບໍ່ຄ່ອຍໄດ້ ເພາະວ່ານ້າບ່າວມີລູກນ້ອຍເຂົ້າໂຮງຮຽນ ເນາະ. ນ້ອງເຊີ ເຄີຍເຫັນບໍ່? ເພິ່ນ ເຄີຍ. ເຄີຍເຫັນບໍ່ນ້ອງເຊີ? ເຄີຍ ເຫັນເບິດເລີຍໃນຕິກຕັອກ ໃນຢູທູບ ໃນສະຕໍຣີ. ເນາະ ນັ້ນແຫຼະ ເພິ່ນເຂົ້າໂຮງຮຽນ ບໍ່ມີຜູ້ໄປສົ່ງເພິ່ນ ກໍເລີຍບາງມື້ຝົນຕົກກໍໄດ້ເມືອສົ່ງເພິ່ນ. ທາງລຸງໜວດ ລູກລາວບໍ່ໄດ້ຮຽນ ລາວໂຕເປັນສາວແລ້ວ. ແລ້ວກໍຜູ້ໜຶ່ງກໍສ່ຳເຈົ້ານີ້ ລູກລາວນະ ແຕ່ວ່າໃຫຍ່ກວ່າເຈົ້າອີກຈັກ ອັນນັ້ນອາຍຸປະມານ ລຸງບອກວ່າ 18. ໃຫຍ່ກວ່າເຈົ້າແຫຼະ 19 ປ້າ ເນາະ. ກໍໃຫຍ່ແລ້ວເນາະ 14 ແຕ່ຢູ່ບ້ານເຮົານຶກວ່າເຖົ້າແລ້ວຊັ້ນ. ອໍ ຢູ່ພຸ້ນຍັງເປັນໄວລຸ້ນຢູ່ເດ້ນະ ຍັງບໍ່ທັນໄດ້ເອົາຜົວເດ້. ເນາະ. 18 19 ປີແລ້ວ ນ້ອງອັນລູກບ່າວລຸງໜວດເພິ່ນ ນີ້ແຫຼະ. ພໍດີສ່ຳລູກລາວເຈົ້ານະ ສ່ຳກັນເນາະ. ແຕ່ເວລາລາວມັນ ລາວໃຫຍ່ກໍບໍ່ຈັກອາຍຸລາວໃຫຍ່. ສ່ຳກັນ ສ່ຳກັນ ກະໂຕອີ່ຫຍັງສ່ຳກັນເລີຍ. ແຕ່ວ່າ ອາຍຸລາວໃຫຍ່ຊື່ ອາຍຸມັນໃຫຍ່. ໃຜຊິຮູ້ອາຍຸໃຫຍ່. ພີ່ນ້ອງເອີຍ ພໍ່ເປັນຈັ່ງໃດ ງາມຢູ່ບໍ່? ມັນຊິຮົ່ວຄືເກົ່າຢູ່ບໍ່ເນາະ? ສີຂ້ອຍເລືອກຈັກກ່ອນ ກໍບໍ່ຖືກໃຈ. ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ ເນາະ. ກະຊິບໍ່ໄດ້ນອນເຮືອນຮົ່ວອີກແລ້ວບາດນີ້. ໂອ້ ຂໍຄຳມາຈະນອນຄືນບໍ່ໄດ້ຫຼັບ. ເອົ້າ ເປັນຫຍັງ? ບໍ່ໄດ້ຫຼັບແນ່ໆລະ ວ່າ ໂອ້ ດີໃຈ ກອກຢາກອກນ້ຳ ກໍນ້ຳມົງກໍຍັງບໍ່ຖິ້ມປານນີ້. ອັນນີ້ພັດຜະລຶກໝູ່ໄຫ້ມັນຫຼາຍຜະລຶກລາວ ເນາະ ເພິ່ນໃຫ້ຫຼາຍ ບໍ່ຫຼັບຈັກຄົນດີໃຈແລ້ວນັ້ນ. ແຕ່ເກົ່າຍັງກອກຢາຍັງໝູ່ເອົາໃຫ້ຍັງໄດ້ຢູ່ກອກຢາເນາະ. ອໍ ຍັງເຂົາບໍ່ໃຫ້ເດ້ ກໍນະ ພໍໄດ້ທຸກຢາເຂົາຖິ້ມ. ເຄີຍຂໍສູບນຳໝູ່ ໝູ່ບໍ່ໃຫ້ບໍ່? ບໍ່ໃຫ້. ເອົ້າ ອີ່ຫຼີບໍ່? ເອົາໄປອີ່ຫຼີນະ. ຈັກປີແຫຼະ? ລະວັງ ໂອ້ ເຂົາກໍຍັງນ້ອຍໆເດ້ ຕະກີ້ບໍ່? ຂໍສູບບຸຫຼີ່ນຳໝູ່ເນາະ. ໝູ່ໂຍນຖິ້ມເລີຍ ໂຍນຖິ້ມບໍ່ໃຫ້. ໂອ້ຍ ກະສູບນຳ ອັນນີ້ພັດ ເນາະ ເພິ່ນບັດໃຫ້ຜະລຶກອີ່ຫຼີ ໃຫ້ຜະລຶກອີ່ຫຼີ ກິນເລືອດກິນເລືອດໃຊ້ແລ້ວແບບ ເພີ່ມບໍ່ເຄີຍກິນກໍກິນ. ແນວບໍ່ເຄີຍໄດ້ກໍເຄີຍເນາະ. ນອນກາງຄືນກໍຄິດໄດ້ບັດນີ້ເລີຍ ວ່າມັນເປັນໄງບໍ່ ເປັນໄປຕໍ່ໄປມັນຊິເປັນຈັ່ງໃດອີກ. ແຕ່ທີ່ເພິ່ນຮູ້ຈັກແລ້ວ ນອນກໍຮູ້ວ່າ ນີ້ແຫຼະເນາະ ເປັນຜົນບຸນຂອງນ້ອງລັງເພິ່ນ. ໂດຍ ເນາະ ນ້ອງລັງເພິ່ນມາພົບມາພໍ້ແຂກຄົນ ເພິ່ນເຫັນນ້ອງເພິ່ນແລ້ວເພິ່ນຢາກຊ່ອຍ. ໂດຍ ກໍເລີຍມີທຸກມື້ນີ້ພໍ່ເອີຍເນາະ. ສະນັ້ນແລ້ວກໍຮັກນ້ອງເພິ່ນໃຫ້ຫຼາຍໆເດີ. ໂດຍ ໂດຍ ນ້ອງເພິ່ນຢ້ານອ້າຍປະອ້າຍຖິ້ມ ຢ້ານພາຍພາກໜ້າຫັ້ນແຫຼະ. ໂອ້ຍ ມັນເປັນຫຍັງນະ ຂ້າຍັງຢູ່ເດ້. ຢູ່ເດ້ລະ ຮັກລູກເນາະ. ໂດຍ ຮັກເບິດຄູ່ຜູ້ຄົນນັ້ນແຫຼະພີ່ນ້ອງເອີຍ. ອັນນີ້ລະກໍຈັກ ເຮົາວ່າຕື່ນມາເມື່ອວານນີ້ລະ ມັດໜຶ່ງກໍບໍ່ໄດ້ນອນ. ຄິດແລ້ວບັດນີ້ ດີໃຈເນາະ ຕື່ນເຕັ້ນເນາະ. ຄວາມດີໃຈເດີ ນອນກໍບໍ່ຫຼັບ ນອນກໍບໍ່ຫຼັບ. ດີໃຈກໍນີ້ ຂອບໃຈເພິ່ນແດ່ນີ້ ເພິ່ນ ຂອບໃຈ ຕັ້ງໃຫ້ເພິ່ນ ນ້ອງລັງນະ ຂໍໃຫ້ດີວ່າໃຫ້ບຸນໃຫ້ຍືນນະ ວ່າຂໍໃຫ້ຮ່ຳໃຫ້ລວຍ ຂໍກໍຂໍນັ້ນແຫຼະ ຂໍຊື່ໆນະ ຂໍ ໃຫ້ລູກບໍ່ໄດ້ເນາະ ເຮົາກໍ ເຫື່ອແຮງບໍ່ມີເນາະ. ເຫື່ອແຮງບໍ່ມີ ນອນກໍໃຫ້ລຸກປຽກລຸກອັນນີ້ກໍເອົາເປັນບຸນ ເປັນເຈົ້າເປັນນາຍເປັນ ແຕ່ນີ້ຕໍ່ໄປລູກຫຼານໃຫ້ແທ້ຕິດໃຫ້ຕໍ່ກັນ ເຮົາກໍບໍ່ຊິວ່າແນວໃດເນາະ. ເອົາ ພີ່ນ້ອງເອີຍເນາະ ຂອບໃຈຫຼາຍໆເນາະພໍ່ເນາະ. ດຽວດີໃຈພີ່ນ້ອງເອີຍເນາະ. ແຕ່ກ່ອນຂໍສູບບຸຫຼີ່ນຳໝູ່ ໝູ່ກໍຍັງແກ່ງຖິ້ມລາວວ່າເນາະ. ມາບັດນີ້ເພາະວ່າມີເພິ່ນໃຈດີໃຫ້ຈົນລົ້ນຈົນເຫຼືອ ຈົນເຄື່ອງຢູ່ຂອງກິນຈົນກິນບໍ່ວົງບໍ່ເບິດວ່າຊັ້ນເນາະ. ໂອ້ ລາວກໍດີໃຈພີ່ນ້ອງເອີຍເນາະ. ບັດນີ້ເຮົາບັດນອນກໍບໍ່ຫຼັບບັດນີ້ເຮົາ ໂອ້ ຈັ່ງໃດ ເປັນສະພາບແບບນັ້ນ ມັນເປັນອັນນັ້ນ ຄວາມດີໃຈນະ. ເນາະ ເອົາ ພີ່ນ້ອງເອີຍ ດີໃຈເລີຍ ນອນກໍບໍ່ຫຼັບ. ໄປຊັ້ນເນາະ ຢ່າງນັ້ນລູກໄປທາງອື່ນກ່ອນ ດຽວຊິມາຫາໃໝ່ອີກເດີ. ໄປຊັ້ນເນາະ ພີ່ນ້ອງເນາະ ສະບາຍດີລະ. ສະບາຍດີເດີ.